ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ທີ່ກາງແມ່ນ້ຳຂອງ ເຂດປາກເຊືອງ ແຂວງຫຼວງພະບາງເນາະ. ສຳລັບວິດີໂອນີ້ອຸ່ນໃຈຈະພາຂີ່ເຮືອຂຶ້ນໄປປາກອູ ຖ້ຳເຕັງ ແຕ່ວ່າຈະພາໄປເບິ່ງຈຸດເກີດເຫດທີ່ວ່າເຮືອຕຳກ້ອນຫີນ ຫຼືວ່າໂງ່ນຫີນ ຫວ່າງອາທິດແລ້ວນີ້ ແລ້ວກະເຮັດໃຫ້ເຮືອຈົມແມ່ນ້ຳຂອງ. ແລ້ວທີ່ໜ້າສົນໃຈກໍຄືມີເຮືອລຳໜຶ່ງຕິດຫີນຕອນນີ້ ໃນປັດຈຸບັນນີ້ຢູ່ທີ່ໜ້າຖ້ຳເຕັງ. ລອງໄປເບິ່ງນຳກັນວ່າເປັນຈັ່ງໃດ ຫຼືວ່າອອກໄດ້ແລ້ວບໍ່. ແຕ່ກ່ອນອື່ນກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວເນາະ ຜູ້ສູນເສຍລູກເມຍເນາະ ສາມຊີວິດພີ່ນ້ອງ ທີ່ວ່າເກີດອຸບັດຕິເຫດເຮືອຕຳຫີນເນາະ ຕຳໂງ່ນຫີນ ແລ້ວກໍລົ້ມລົງກາງແມ່ນ້ຳຂອງ. ກະຢູ່ບໍ່ໄກຈາກຈຸດນີ້ ດຽວອຸ່ນໃຈຈະພາຂຶ້ນໄປເບິ່ງວ່າຈຸດນັ້ນມັນເປັນຈັ່ງໃດ. ບໍ່ໄກຈາກຖ້ຳເຕັງເນາະພີ່ນ້ອງ. ຕອນນີ້ເຮົາກະຂຶ້ນໄປເລື້ອຍໆ ໃກ້ຊິຮອດບ້ານຊ່າງໄຫເນາະ ໃກ້ຊິຮອດບ້ານຊ່າງໄຫ ເພາະວ່າຢູ່ບ້ານຊ່າງໄຫຫັ້ນ ອອກໄປຫາຈຸດທີ່ວ່າເຮືອຕຳຫີນຫັ້ນ ເຮືອລົ້ມຫັ້ນກະບໍ່ໄດ້ໄກພີ່ນ້ອງ ໃກ້ໆກັບຖ້ຳເຕັງ ຫຼືວ່າກະບໍ່ໄກຈາກບ້ານຊ່າງໄຫ. ກະຄືຊ່ວງນີ້ເປັນຊ່ວງນ້ຳກຳລັງຫຼຸດລະດັບລົງເລື້ອຍໆ ພີ່ນ້ອງ ຕ່ຳລົງເລື້ອຍໆ ກະເຮັດໃຫ້ຫີນໂຜ່ຂຶ້ນມາ. ປົກກະຕິແມ່ນ້ຳຂອງນີ້ກໍຈະເປັນແມ່ນ້ຳທີ່ວ່າມີຫີນຫຼາຍຢູ່ແລ້ວພີ່ນ້ອງ ຖ້າຫາກທ່ານໃດເຄີຍຂີ່ເຮືອ ໂດຍສະເພາະຊ່ວງລະດູແລ້ງແບບນີ້ເນາະ ເພາະວ່າຈະລ່ອງຈາກຫ້ວຍຊາຍມາຫາຫຼວງພະບາງ ຫຼືວ່າຈາກຫຼວງພະບາງຂຶ້ນໄປຫ້ວຍຊາຍເນາະ ຕາມແຄມນ້ຳ ຫຼືວ່າບາງຄັ້ງກໍຈະເຫັນຢູ່ກາງແມ່ນ້ຳເລີຍລະຫີນ ຄືຕົວຢ່າງຄືທາງໜ້າແບບນີ້ຊີ້ພີ່ນ້ອງ ເຫັນບໍ່? ເບິ່ງຄືຊິເລິກເນາະ ກະບໍ່ຢາກວ່າແຄມແລ້ວເດ້ ອັນນີ້ກະຢາກວ່າກາງແມ່ນ້ຳຂອງເລີຍນີ້ ເບິ່ງຄ້າຍຄືຊິເລິກ ແຕ່ວ່າມີຫີນພີ່ນ້ອງ. ຕອນນີ້ເຮົາກະຂຶ້ນມາກາຍບ້ານຊ່າງໄຫມາຫຼາຍແລ້ວພີ່ນ້ອງ ໃກ້ຊິຮອດຈຸດທີ່ວ່າບ່ອນເຮືອລົ້ມເນາະ ຢູ່ທາງໜ້າຫັ້ນ ບໍ່ໄດ້ໄກຈາກຖ້ຳເຕັງ ເພາະວ່າເຫັນພູຢູ່ທາງໜ້າພຸ້ນກໍຄືຖ້ຳເຕັງເນາະ. ອັນນີ້ແມ່ນຫຍັງເນາະນີ້ ໜ້າຈະບໍ່ກ່ຽວກັບເຮືອລົ້ມພີ່ນ້ອງ ເພາະວ່າຕາມໄດ້ຂ່າວມາກໍຄືຕອນນີ້ເພິ່ນກູ້ເຮືອເນາະ ອອກຈາກແມ່ນ້ຳໄປເປັນທີ່ຮຽບຮ້ອຍແລ້ວ. ກໍລອງໄປເບິ່ງວ່າຈະມີຮ່ອງຮອຍແບບໃດ ແລ້ວກະຈຸດໃດແທ້ໆເນາະ. ມື້ນັ້ນມື້ເຮືອລົ້ມຫັ້ນນະ ອຸ່ນໃຈກະລ່ອງເຮືອມາພີ່ນ້ອງ ຕອນເຮືອລົ້ມຫັ້ນ ອຸ່ນໃຈຍັງຢູ່ຖ້ຳເຕັງເນາະ ຢູ່ຖ້ຳເທິງ ແລ້ວກະສາມາດຖ່າຍຮູບຈາກຖ້ຳເທິງ ແຕ່ວ່າຈະໄກແດ່ໜ້ອຍໜຶ່ງເນາະ ຊູມມາກໍຈະບໍ່ເຫັນດີປານໃດ. ແລ້ວມື້ທີ່ວ່າເຮືອລົ້ມຫັ້ນ ພໍດີຕອນອຸ່ນໃຈລ່ອງມາກະ ຜູ້ໂດຍສານ ຫຼືວ່າເຮືອນີ້ກໍຖືວ່າລົງຫັ້ນນະ ຈົມເປັນທີ່ຮຽບຮ້ອຍ ແລ້ວກະຜູ້ໂດຍສານຂອງເຮືອລຳນັ້ນກະຖືກຊ່ວຍເຫຼືອອອກມາເປັນທີ່ຮຽບຮ້ອຍ ແຕ່ກະຍັງບໍ່ຮູ້ວ່າມີຄົນສູນຫາຍເນາະ ຈົນກວ່າເພິ່ນຈະມາກວດກາຢ່າງລະອຽດຕື່ມບາດໜຶ່ງ ຈຶ່ງຮູ້ວ່າມີຄົນສູນຫາຍ. ມາຮອດເຂດນີ້ຄືເປັນເຂດອັນຕະລາຍເລີຍລະພີ່ນ້ອງ ເພາະວ່າກະຫຼາຍປີເຕີບແລ້ວຜ່ານມາເນາະ ປະມານໜ້າຈະ 7-8 ປີຜ່ານມາ ກະມີເຮືອບັນທຸກສິນຄ້າເນາະ ລົ້ມອີກ ລົ້ມຢູ່ຈຸດນີ້ຄືກັນເນາະ ຕຳຫີນຕຳກ້ອນ ແລ້ວກະລົ້ມຢູ່ຈຸດດຽວກັນນີ້ ກະໜ້າຈະມີຫຼາຍກໍລະນີຢູ່ຈຸດນີ້ ເພາະວ່າເປັນຈຸດທີ່ວ່າມີຫີນຫຼາຍສຸດເລີຍພີ່ນ້ອງ. ສາມາດສັງເກດເບິ່ງ ຈະມີດອນຢູ່ແມ່ນ້ຳຂອງ ແລ້ວກໍຈະມີຊ່ອງທາງທີ່ວ່າສາມາດລ່ອງເຮືອໄປໄດ້ສອງທາງ ຄືຟາກນັ້ນກໍສາມາດລ່ອງໄປໄດ້ເນາະ ແຕ່ວ່າຕອນນີ້ແຫ້ງລົງຫຼາຍແລ້ວ ເຮືອໃຫຍ່ກໍບໍ່ກ້າຜ່ານແລ້ວຟາກນັ້ນ ຈະມາຜ່ານຟາກນີ້ ແລ້ວກໍຕ້ອງຮູ້ຈຸດໄປອີກພີ່ນ້ອງ ເພາະວ່າຫີນຢູ່ທຸກແຈທຸກມຸມ. ກ່ອນໜ້ານັ້ນເພິ່ນກໍມີເຄື່ອງໝາຍເນາະ ຈະມີເຄື່ອງໝາຍ ໝາຍຫີນແຕ່ລະກ້ອນ ເນື່ອງຈາກວ່າຊ່ວງລະດູຝົນທີ່ຜ່ານມາ ຊ່ວງນ້ຳຂຶ້ນແຮງ ກໍເລີຍວ່າເຮັດໃຫ້ເຄື່ອງໝາຍນັ້ນຫັກພີ່ນ້ອງ. ໜ້າຈະແມ່ນມີໄມ້ ມີ ຂີ້ເຫຍື້ອມາຫຍັງມາປ້ານໃສ່ ຕຳໃສ່ ແລ້ວກໍຫັກໄປເນາະ. ຕອນນີ້ຖືວ່າເປັນຊ່ວງອັນຕະລາຍແຫຼະ ນ້ຳ ເພາະວ່ານ້ຳຢູ່ໃນລະດັບຈະບໍ່ສູງ ແລ້ວກໍຈະບໍ່ຕ່ຳເກີນໄປ. ຫີນບາງບ່ອນບາງຈຸດເນາະ ໂງ່ນຫີນຫັ້ນນະ ຈະຢູ່ພື້ນນ້ຳໜ້ອຍໜຶ່ງເນາະ. ຖ້າຫາກວ່າບໍ່ສັງເກດແທ້ໆ ບາງທີກໍບໍ່ເຫັນເນາະ. ໂດຍສະເພາະຜູ້ໃດຂັບເຮືອໃໝ່ໆນີ້ອາດຈະລະວັງທີ່ສຸດເລີຍ ພີ່ນ້ອງ. ເບິ່ງຫີນເຂດນີ້ ຕ້ອງໄດ້ໄປຕາມຊ່ອງທາງເປັນຮ່ອມໄປຊື່ໆນີ້ພີ່ນ້ອງ. ເຫັນບໍ່? ກາງແມ່ນ້ຳຂອງຈະມີຫີນໃຫຍ່ໆແບບນີ້ເລີຍ. ນີ້ມີນົກພ້ອມເນາະ. ຄັນຖ້າມັນໂຜ່ຂຶ້ນມາແບບໃຫຍ່ໆແບບນີ້ ຖ້ານ້ຳແຫ້ງແທ້ໆນີ້ກໍໂອເຄ ເພາະວ່າຈະເຫັນຢູ່ໄກຫັ້ນນະເນາະ. ຈະເຫັນຢູ່ໄກກໍເຫັນໄດ້. ຖ້າຫາກວ່ານ້ຳສູງຂຶ້ນໜ້ອຍໜຶ່ງ ພໍດີຖ້ວມຫີນນີ້ກໍອັນຕະລາຍຢູ່ພີ່ນ້ອງ. ແຕ່ວ່າໄດ້ຂ່າວວ່າຈຸດທີ່ເຮືອຕຳຫັ້ນ ຢູ່ແຄມພໍສົມຄວນເນາະ, ບໍ່ໄດ້ຢູ່ກາງແມ່ນ້ຳ ບໍ່ໄດ້ຢູ່ກາງແມ່ນ້ຳຂອງ, ໜ້າຈະຢູ່ທາງໜ້າພຸ້ນພີ່ນ້ອງ. ທາງຊ້າຍມືທີ່ເຫັນພູໜ່ວຍໜຶ່ງຢູ່ທາງຊ້າຍມືພຸ້ນ ກະເປັນພູນ້ອຍໆຕິດແຄມນ້ຳຫັ້ນ ກະເປັນຖ້ຳຕິ່ງເນາະພີ່ນ້ອງ. ສ່ວນວ່າທາງຂວາມືກະແມ່ນບ້ານປາກອູ ທີ່ວ່າຈຸດແມ່ນ້ຳອູໄຫຼເຂົ້າມາສູ່ແມ່ນ້ຳຂອງນັ້ນເອງ, ສະນັ້ນຈຶ່ງເອີ້ນວ່າປາກອູ. ຈຸດນີ້ແມ່ນຈຸດສ່ຽວ ຈຸດອັນຕະລາຍ, ນ້ຳກະໄຫຼແຮງອີກ. ໜ້າຈະເຫັນ ເຫັນບໍ່ ໄມ້ປັກຢູ່ທາງໜ້າພຸ້ນນະ, ຈະມີເຄື່ອງໝາຍສີແດງໆຫ້ອຍຢູ່. ຈຸດນີ້ແຫຼະພີ່ນ້ອງ, ຈຸດທີ່ວ່າເຮືອຕຳມື້ນັ້ນນະເນາະ, ຈຸດນີ້ເລີຍ. ເຫັນບໍ່ ຫຼັກ ແລ້ວກໍມີເຄື່ອງໝາຍສີແດງຫ້ອຍຢູ່ເທິງນີ້. ໂອ້ ຕຳໃສ່ນີ້ເນາະພີ່ນ້ອງ, ກໍຖືວ່າບໍ່ໄດ້ຢູ່ກາງແມ່ນ້ຳຂອງເນາະ, ຢູ່ແຄມໜ້ອຍໜຶ່ງ. ຫຼັງຈາກນັ້ນກໍມີເຮືອຂຶ້ນມາພີ່ນ້ອງ, ມື້ນັ້ນມີເຮືອຂຶ້ນມາ ເຮືອລຳໃຫຍ່ເລີຍແຫຼະເນາະ, ຂຶ້ນມາແລ້ວກໍມາແວ່ຮັບຊ່ວຍຜູ້ໂດຍສານ. ຄວາມຈິງແລ້ວກ່ອນເຮືອຈະຈົມນີ້ກໍໃຊ້ເວລາ 20-30 ນາທີ, ແລ້ວກໍດີແຕ່ມີເຮືອມາຊ່ວຍ, ຄັນບໍ່ດັ່ງນັ້ນກໍອາດຈະເສຍຫາຍຫຼາຍກວ່ານັ້ນ, ເພາະວ່າຫຼາຍຄົນອາດຈະລອຍນ້ຳບໍ່ເປັນເນາະ. ແລ້ວມື້ທີ່ວ່າອຸ່ນໃຈລ່ອງມາ ຫຼາຍຄົນກໍຖາມວ່າເປັນຫຍັງຄືບໍ່ແວະຊ່ອຍນະ, ທີ່ວ່າອຸ່ນໃຈລົງໄປຄລິບກ່ອນໜ້ານັ້ນ. ຄວາມຈິງແລ້ວຄົນຫັ້ນຂຶ້ນຝັ່ງໝົດລະນະ, 100 ປາຍກວ່າຊີວິດ. ແລ້ວເພິ່ນກໍອາດຈະ ທາງການເນາະ ກໍອາດຈະມາກວດມາກາ ມາເບິ່ງວ່າຜູ້ໂດຍສານ ຫຼືວ່າຄົນມີຈັກຄົນ ມີເທົ່າໃດເທົ່າໃດເນາະ ເພື່ອໃຫ້ຮູ້ຈຳນວນ. ສະນັ້ນ ກ່ອນຈະຮູ້ວ່າສາມແມ່ລູກສູນຫາຍ ເພິ່ນກໍຕ້ອງໄດ້ກວດໄດ້ເຊັກເບິ່ງຢ່າງລະອຽດພີ່ນ້ອງ. ສະນັ້ນເຮົາບໍ່ສາມາດມາແວະແລ້ວກໍຮັບເອົາຄົນໄປເນາະ, ບໍ່ສາມາດຊ່ວຍໄດ້ ເພາະວ່າມີເຮືອມາຊ່ວຍອອກຈາກເຮືອທີ່ເກີດອຸບັດຕິເຫດອອກມາຕາຝັ່ງແລ້ວເນາະ, ແຄມຝັ່ງແລ້ວພີ່ນ້ອງ. ບາດນີ້ຈະຂຶ້ນໄປຖ້ຳຕິ່ງເນາະ, ຂຶ້ນໄປຖ້ຳຕິ່ງ ແລ້ວອຸ່ນໃຈກໍໄດ້ຍິນຂ່າວວ່າມີເຮືອຕິດຢູ່ທາງໜ້າຕື່ມລຳໜຶ່ງພີ່ນ້ອງ. ຊ່ວງນີ້ນີ້ຕ້ອງໄດ້ລະວັງແທ້ໆ, ດຽວໄປເບິ່ງວ່າຕິດຢູ່ຈຸດໃດ. ມີເຮືອຕິດຢູ່ຕໍ່ໜ້າຖ້ຳຕິ່ງເນາະ, ໜ້າຈະແມ່ນເຫັນເຮືອຫຼາຍລຳສົມຄວນຈອດຢູ່ຫັ້ນພີ່ນ້ອງ. ດຽວລອງເຂົ້າໄປມໍ່ ຫຍັບເຂົ້າໄປໃກ້ເບິ່ງວ່າເປັນຈັ່ງໃດ, ແມ່ນເຮືອນັກທ່ອງທ່ຽວບໍ່ ຫຼືວ່າເຮືອແນວໃດ? ເພາະວ່າຊ່ວງນີ້ມີນັກທ່ອງທ່ຽວຂຶ້ນມາທ່ຽວຖ້ຳຕິ່ງກໍຫຼາຍໆ ພີ່ນ້ອງ. ທາງໜ້າພຸ້ນບໍ່ແນ່ໃຈວ່າເພິ່ນເຮັດຫຍັງ, ເຫັນປະຊາຊົນນັ່ງແຄມນ້ຳ, ໜ້າຈະແມ່ນຊອກຫາຄຳນະ, ປັ້ນຄຳ. ເພາະວ່າຊ່ວງນ້ຳແຫ້ງນີ້ອາດຈະມີບ້ານຕ່າງໆເນາະ, ຖ້າທ່ານໃດຂີ່ເຮືອລ່ອງຈາກຫ້ວຍຊາຍມາຫາຫຼວງພະບາງໃນໄລຍະທາງກໍໄກສົມຄວນເນາະ, 2 ວັນພຸ້ນແຫຼະພີ່ນ້ອງ, ກໍຈະເຫັນປະຊາຊົນລຽບຕາມແຄມນ້ຳຂອງ ຈະມີການ ເຂົາເອີ້ນວ່າຈັ່ງໃດ ປັ້ນຄຳເນາະ. ເບິ່ງໄປນຳກັນພີ່ນ້ອງ, ດຽວອຸ່ນໃຈຈະພາຂຶ້ນໄປເບິ່ງຈຸດທີ່ວ່າເຮືອຄາກ້ອນຫີນຕື່ມພີ່ນ້ອງ. ຕາມອຸ່ນໃຈໄດ້ຂ່າວນຳໂຊເຟີເຮືອເນາະ, ທີ່ວ່າເພິ່ນຂຶ້ນມາເມື່ອກີ້ ແລ້ວເພິ່ນລ່ອງໄປ ແລ້ວໄປແວະບ້ານຊ່າງໄຮ່ ເພາະວ່າອຸ່ນໃຈກໍມາແວະບ້ານຊ່າງໄຮ່ເນາະ. ໄດ້ຍິນເພິ່ນວ່າມີເຮືອຕິດຫີນເນາະ ຄາຫີນຢູ່ທາງໜ້າພຸ້ນ ໃກ້ໆກັບຖ້ຳຕິ່ງເລີຍ. ໄປເບິ່ງວ່າມີໃຜເປັນຫຍັງບໍ່ ຫຼືວ່າແມ່ນເຮືອນັກທ່ອງທ່ຽວບໍ່. ເຂດນີ້ງາມພີ່ນ້ອງ ພູຜາປ່າໄມ້ເນາະ ສວຍງາມ. ໜ້າຈະແມ່ນເຮືອຢູ່ທາງໜ້ານີ້ພີ່ນ້ອງ ເຫັນຈຸ້ມກັນຢູ່ສອງສາມລຳ ໜ້າຈະເອົາມາຊ່ວຍດັກໄວ້ເນາະພີ່ນ້ອງ ເພາະວ່ານ້ຳກໍໄຫຼແຮງສົມຄວນເນາະ. ແລ້ວຖ້ຳຕິ່ງກໍຢູ່ທາງຊ້າຍມືນີ້ພີ່ນ້ອງ ຕໍ່ໜ້າຖ້ຳຕິ່ງເລີຍ. ແລ້ວເຫັນຫຼັກຫັ້ນບໍ່? ຫີນໝົດລະເຂດນີ້ພີ່ນ້ອງເອີຍ. ແມ່ນ້ຳຂອງ ແມ່ນ້ຳຫີນພີ່ນ້ອງ ເຂດພາກເໜືອ ຫີນຫຼາຍໆ. ອຸ່ນໃຈເຄີຍຂີ່ເຮືອຈາກຫ້ວຍຊາຍຈົນຈຳນະຄອນຫຼວງວຽງຈັນພີ່ນ້ອງ ມີຫີນຫຼາຍຕະຫຼອດສາຍນ້ຳເລີຍ. ນີ້ເລີຍພີ່ນ້ອງ ໂອ້ ຕິດແທ້ໆ. ລຳສີແດງຫັ້ນເນາະ ຕິດເນາະ ສີແດງທາງຊ້າຍມື ແລ້ວສອງລຳທາງຂວານີ້ໜ້າຈະແມ່ນມາຊ່ວຍເນາະ ມາຊ່ວຍຍູ້ໄວ້ ດັນໄວ້ພີ່ນ້ອງ. ໂອ້ ຕິດ ທາງທ້າຍຕິດເນາະພີ່ນ້ອງ ຕິດ. ໜ້າຈະບໍ່ໄດ້ຕຳແບບແຮງໆເນາະ ສະນັ້ນອາດຈະບໍ່ຮົ່ວບໍ່ຊຶມ ໜ້າຈະມາແລ້ວແບບມາປ້ານໃສ່ນ້ຳເນາະ ເພາະວ່ານ້ຳຈຸດນີ້ໄຫຼແຮງ ແລ້ວທາງທ້າຍນີ້ໜ້າຈະຕິດຫີນເລີຍ. ຕ້ອງໄດ້ລະມັດລະວັງແທ້ໆ. ແລ້ວອີກຢ່າງຢາກໃຫ້ເຮືອແຕ່ລະລຳເນາະ ບໍ່ວ່າເຮືອນ້ອຍເຮືອໃຫຍ່ ຕ້ອງມີເສື້ອຊູຊີບເນາະພີ່ນ້ອງ. ເຮືອໃຫຍ່ທີ່ເຫັນຢູ່ທາງໜ້ານີ້ເປັນເຮືອທີ່ກຳລັງຈະມາດຶງເອົາເຮືອທີ່ຕິດຫີນພີ່ນ້ອງ. ຕອນນີ້ອຸ່ນໃຈກໍຂຶ້ນມາຮອດຖ້ຳຕິ່ງເນາະ ຖ່າຍລົງໄປເຮືອຍັງຕິດຢູ່ພີ່ນ້ອງ ອອກບໍ່ໄດ້. ເມື່ອກີ້ນີ້ເຮືອໃຫຍ່ໆທີ່ເຫັນເມື່ອກີ້ນີ້ດຶງອອກ ພະຍາຍາມດຶງແລ້ວບໍ່ໄດ້ພີ່ນ້ອງເອີຍ. ນ້ຳອາດຈະໄຫຼແຮງ ອາດຈະຕິດແໜ້ນພໍສົມຄວນເນາະ ກໍຂໍໃຫ້ອອກໄດ້ໄວໆ. ອີກຢ່າງເມື່ອກີ້ນີ້ເຮືອໃຫຍ່ໆຫັ້ນພະຍາຍາມດຶງອອກ ແລ້ວກໍຈະມີເຮືອນັກທ່ອງທ່ຽວຂຶ້ນມາຫຼາຍແດ່ເນາະ ຢ້ານເປັນອັນຕະລາຍ. ແລ້ວກໍມີເຮືອນັກທ່ອງທ່ຽວກຳລັງລ່ອງອອກຈາກຖ້ຳຕິ່ງໄປ ເພິ່ນກໍໜ້າຈະໂຈະໄວ້ກ່ອນເນາະ ເພາະວ່າສັງເກດເບິ່ງນີ້ພີ່ນ້ອງ ນັກທ່ອງທ່ຽວຫຼາຍເລີຍແຫຼະມື້ນີ້ນະ ເຕັມຖ້ຳຕິ່ງ ເກືອບບໍ່ມີບ່ອນຈອດເຮືອພຸ້ນລະ. ເພາະວ່າຊ່ວງນີ້ກໍຄືຮູ້ກັນເນາະ ເປັນຊ່ວງໄຮຊີຊັນພີ່ນ້ອງເອີຍ ນັກທ່ອງທ່ຽວມາຫຼາຍ. ຂະໜາດວ່າຈີນນີ້ບໍ່ສູ້ມາຖ້ຳຕິ່ງເນາະ ສ່ວນໃຫຍ່ກໍຈະເປັນຊາວຕາເວັນຕົກ ຫຼືວ່າຝຣັ່ງນັ້ນເອງ. ຈີນສ່ວນໃຫຍ່ກໍຈະທ່ຽວຢູ່ໃນເມືອງ. ເຮືອໃຫຍ່ທີ່ດຶງເມື່ອກີ້ນີ້ພີ່ນ້ອງ ຢູ່ທາງໜ້າພຸ້ນນະ ດຶງບໍ່ໄດ້. ອຸ່ນໃຈບໍ່ໄດ້ຖ່າຍຕອນເວລາດຶງນະ ພໍດີອຸ່ນໃຈເຂົ້າໄປໃນຖ້ຳ. ໂອເຄພີ່ນ້ອງ ກະຊິປະມານນີ້ສຳລັບວິດີໂອນີ້ນະ. ຈັ່ງໃດກະຂໍໃຫ້ປອດໄພ ແລ້ວກະເອົາເຮືອອອກຈາກຫີນໄດ້ໄວໆພີ່ນ້ອງ. ສຳລັບວິດີໂອນີ້ກະຊິຂໍລາທ່ານຜູ້ຊົມໄປສ່ຳນີ້ ເຈີກັນຄລິບຕໍ່ໄປ ສະບາຍດີ.